ບ່ວງນີ້. ພູເຂົາ ພູເຂົາ ພູຜາປ່າໄມ້. ບໍ່ມີເລີຍເນາະ ປ່າໄມ້ກໍໄດ້ ເປັນຮົ້ວເປັນສວນໝົດແລ້ວ. ສັ່ນ. ນ້ຳທຳມະຊາດ ນ້ຳຫ້ວຍ. ອັນນີ້ມາເລາະເກັບຜັກກູດເນາະ ຜັກກູດທຳມະຊາດພີ່ນ້ອງ. ເອົາໄປກັບແຈ່ວກັບອັນກິນເນາະ ຫາເລາະເກັບກິນຕາມທຳມະຊາດນີ້ແຫຼະເນາະ. ມາເຂົ້າປ່າເຂົ້າດົງກໍໄດ້ເນາະ ມີຫຍັງກໍເກັບຜັກນີ້ແຫຼະພີ່ນ້ອງເອີຍ. ນີ້ຜັກກູດ ຜັກກູດນ້ຳເລີຍນີ້ ເອົາໄປຂົ້ວໄປຜັດກໍແຊບຄືກັນເນາະ ກັບແຈ່ວກໍໄດ້ເນາະ. ພີ່ນ້ອງເອີຍ ຫາກິນແບບທຳມະຊາດ ຫາພໍຢູ່ພໍກິນນີ້ແຫຼະພີ່ນ້ອງ. ນີ້ໄດ້ກຳໜຶ່ງເນາະ. ຈາກໄປເລາະປ່າເດີນປ່າມາກໍໄດ້ໜູຫວາຍໂຕໜຶ່ງເນາະພີ່ນ້ອງເນາະ. ໄດ້ເຮັດເອາະໜູຫວາຍກິນພີ່ນ້ອງເອີຍ ກິນເຂົ້າແລງເຂົ້າມືດເຂົ້າຄ່ຳເດ້ເນາະ. ມື້ນີ້ເຮັດເອາະໜູຫວາຍເດີພີ່ນ້ອງເດີ ເອາະໃສ່ກັບຜັກມານີ້. ຕອນນີ້ກໍຂົ້ວຮຽບຮ້ອຍແລ້ວເນາະ ເອົາເຜັດ ເກືອ ແປ້ງນົວໃສ່ ຫົວສີໄຄໃສ່ເນາະ ເອົາໝາກແຂ່ນໃສ່ ເອົາຂົ້ວໃຫ້ມັນຫອມຈັ່ງໃດເນາະ ໃຫ້ມັນຫອມແລ້ວຈຶ່ງເອົານ້ຳໃສ່ພີ່ນ້ອງ. ເອາະໜູຫວາຍກິນມື້ນີ້ ປ່າຢູ່ພູນີ້ເນາະ ຢູ່ຖຽງໄຮ່ຖຽງນາ. ນີ້ກໍເຂົ້າມາພັກຢູ່ຖຽງໄຮ່ເນາະ ຖຽງໄຮ່ຂອງປະຊາຊົນເນາະ ຂອງພີ່ນ້ອງປະຊາຊົນເຮົາ. ນີ້ ເລາະຍ່າງ ປ່າໃນພູ ນີ້ ເກືອ ແປ້ງນົວ ໝາກເຜັດ ກຽມພ້ອມເນາະ. ຈາກ ຄ້າຍຄ່ຳແລ້ວແຫຼະເນາະ 3-4 ໂມງແລງແລ້ວເນາະ. ຕອນເຊົ້າທ່ານລາວກໍບໍ່ໄດ້ຖ່າຍໃຫ້ພີ່ນ້ອງເຮົາເບິ່ງເນາະ ໄດ້ຖ່າຍທຳມະຊາດນີ້ໜ້ອຍໜຶ່ງໃຫ້ພີ່ນ້ອງເຮົາເບິ່ງເນາະ. ຈະໄດ້ຊິກັບບ້ານແລ້ວບັດນີ້ເນາະ. ອັນນີ້ແມ່ນຕົ້ນໝາກແຄນເດີພີ່ນ້ອງ ນີ້ ຕົ້ນໝາກແຄນເນາະ ຫຼາຍຂະໜາດພຸ້ນນະ. ອັນບໍ່ຊຳນິຊຳນານ. ໄປແມ່ນແລ່ນສະດວກ ເພິ່ນວ່າຊັ້ນເດ້ ຖືວ່າສຳເລັດໄປຫຼາຍແລ້ວ ເສັ້ນທາງເມືອງເຟືອງເນາະ. ຈັ່ງຊີ້ແຫຼະພີ່ນ້ອງ ເສັ້ນທາງເດ້ ໂອ້ ງາມ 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 ເສັ້ນທາງເມືອງເຟືອງ ຫີນເຫີບເມືອງເຟືອງເດີ ນີ້ເດີ ເສັ້ນທາງຫີນເຫີບເມືອງເຟືອງ ເມືອງເຟືອງຫີນເຫີບເນາະ ພີ່ນ້ອງ. ນີ້ຫຼັງຈາກນັ້ນກໍເຂົ້າທາງດ່ວນນະພີ່ນ້ອງ ອັນນີ້ແມ່ນທາງດ່ວນເດີ ທາງດ່ວນນະຄອນຫຼວງວຽງຈັນຫາວັງວຽງ ແຕ່ວ່າມັນກໍມີຫຼາຍສະຖານີເນາະພີ່ນ້ອງເນາະ ທາງດ່ວນກໍໄດ້ລົງຫີນເຫີບ ມັນມີສະຖານີນາຊອນ ສະຖານີບ້ານບົວ ແລ້ວກໍສະຖານີໂພນຄຳ ແລ້ວກໍສະຖານີໂພນໂຮງ ສະຖານີຫີນເຫີບເນາະ ຫຼາຍສະຖານີເນາະ ແຕ່ຈົນຮອດວັງວຽງພຸ້ນແຫຼະ. ແຕ່ວ່ານິທານລາວໄປລົງຫີນເຫີບນີ້ເນາະ ມາແຕ່ສະຖານີຫີນເຫີບ ນະຄອນຫຼວງວຽງຈັນ ນະຄອນຫຼວງວຽງຈັນຫີນເຫີບເນາະ. ຍັງບໍ່ທັນໄດ້ໄປກາຍນີ້ເທື່ອເນາະ ຍັງບໍ່ທັນຮອດວັງວຽງ ແຕ່ວ່າໄປຮອດວັງວຽງ ແຕ່ໄປແຕ່ດົນພຸ້ນແຫຼະເນາະ ໄປແຕ່ດົນແລ້ວເນາະ ສະຖານີ ແຕ່ຕອນທາງບໍ່ທັນແລ້ວພຸ້ນແຫຼະ ອັນເຄີຍໄປທາງດ່ວນນັ້ນ ແຕ່ວ່າຕັ້ງແຕ່ທາງແລ້ວນີ້ກະຍັງບໍ່ທັນໄດ້ໄປຈັກເທື່ອເດີ ວັງວຽງກໍໄດ້ພີ່ນ້ອງເອີຍເນາະ. ເອົ້າ ຄລິບນີ້ມາຮອດນີ້ກໍຂໍຂອບໃຈເດີ ຝາກກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ແດ່ເດີເນາະ ຜູ້ໃດເຂົ້າມາທີ່ຍັງບໍ່ທັນກົດໄລ ກົດແຊເນາະ ຂໍຂອບໃຈຫຼາຍໆເດີ. ນ້ຳທຳມະຊາດ ນ້ຳຫ້ວຍ.